ສະບາຍດີທຸກຄົນເນາະ ສະບາຍດີຕອນເຊົ້າທຸກຄົນເອີຍ. ມື້ນີ້ເຮົາມາສົ່ງແຂກຢູ່ທີ່ສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນທຸກຄົນ. ເກັບພາບບັນຍາກາດຍາມເຊົ້າ ບໍ່ໄດ້ມາອັບເດດດົນແລ້ວ ບໍ່ໄດ້ຖ່າຍດົນແລ້ວ. ມາມື້ນີ້ກໍເລີຍເກັບບັນຍາກາດ ແຂກທົວມາຫຼາຍເຕັມເລີຍ. ບັນຍາກາດໄປໃຫ້ທຸກທ່ານໄດ້ເບິ່ງເນາະ. ນີ້ເຮົາອອກມາຍາມເຊົ້າປະມານນີ້ເລີຍ. ໂອ້ ເປັນໄດ. ຍາມເຊົ້າຢູ່ເຂດສະຖານີລົດໄຟລາວຈີນເນາະ. ອັບເດດມື້ນີ້ ມື້ນີ້ເປັນວັນທີ 12 ແລ້ວທຸກຄົນ 12 ເນາະ ແມ່ນບໍ່? 12 ເດືອນ 5 2025 ແລ້ວ. ຕົວນີ້ເຂົ້າໄປເຂົາເຈົ້າເຮັດໃໝ່ ລັດເຂົ້າໄປນີ້ ເຂົາເຈົ້າເຮັດທາງອ້ອມເຂົ້າໄປນີ້ ທາງພູຄອນເປຕົງເຂົ້າໄປເນາະ. ອັນນີ້ຮ້ານຂາຍເຄື່ອງ ອັນນີ້ຂະໜົມຂອງຕ້ອນ ຂອງຢູ່ຂອງກິນ. ໄປເກັບບັນຍາກາດຍາວໆໄປໃຫ້ທຸກທ່ານໄດ້ເບິ່ງ. ເຮົາບໍ່ໄດ້ມາດົນເຕີບແລ້ວເດ້ ມື້ນີ້ກໍເລີຍມາ ໄດ້ມາກໍເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ. ເຮົາມາເລື້ອຍໆເນາະ ດົນໆອັບເດດເລື້ອຍໆ. ອອກໄປສູ່ຖະໜົນ 450 ປີເນາະ. ດຽວພາເບິ່ງຖະໜົນໄກສອນພົມວິຫານເນາະ ລັດອອກໄປທາງຖະໜົນນັ້ນນະ ໂພນຕ້ອງບໍ່ທຸກຄົນ ດົງໂດກ ໂພນພະເນົາເນາະ ໂພນພະເນົາ ໂພນພະເນົາ ໂພນຕ້ອງ ເສັ້ນນັ້ນ ລົດຢາກຫຼາຍໆເດ້. ເລີ່ມໄປວຽກໄປການແລ້ວເດ້ ຍາມເຊົ້າໆແນວນີ້. ເຈົ້າລົດມາຈົກ ໄດ້ຂາຍດີເລີຍ ຍາມຢູ່ບ້ານເຮົາກຳລັງສ້າງສາພັດທະນາ. ປະເທດທີ່ເພິ່ນພັດທະນາແລ້ວບໍ່ໄດ້ຂາຍດອກເນາະ ບໍ່ມີບ່ອນສ້າງບ່ອນສາແລ້ວເດ້. ບ້ານເຮົາມັນຍັງມີບ່ອນສ້າງສາຫຼາຍ. ໂອ້ ທາງໃນມີເຮືອນເຂົາເຈົ້າກຳລັງເຮັດຢູ່ ສູງນະ ສູງຢູ່. ແຕ່ວ່າທາງອອກນີ້ ເພິ່ນຍັງບໍ່ທັນປູເບຕົງເທື່ອ ອີກບໍ່ດົນເພິ່ນກໍຈະປູ. ໂອ້ ເປັນໄອ. ຕອນນີ້ 7 ໂມງແລ້ວເດ້. ສອງຂ້າງນີ້ດິນວ່າງຍັງຫຼາຍເນາະ. ຖ້າເຮົາຊອກເອົາແນວສົນໃຈທີ່ແນວນັ້ນມາຂາຍ ໄດ້ຂາຍຢູ່ເດ້ທຸກຄົນ ເຊັ່ນນີ້. ແຕ່ວ່າຂາຍຕາມແຄມທາງນີ້ມັນໜ້າຈະລຳບາກໜຶ່ງ ເພາະລົດທ່ຽວເຂົ້າທ່ຽວອອກ ແບບມັນທາງແຄບຫັ້ນນະ. ຂະໜາດໄປຈອດຊື້ເຄື່ອງຊື້ຂອງ ແລ້ວມັນກໍຈະກີດຂວາງການສັນຈອນເດ້. ແຕ່ວ່າລົດມັນທ່ຽວຫຼາຍເນາະ ຖ້າເອົາແນວທີ່ເຂົາເຈົ້ານັ້ນມາຂາຍນີ້ ຈະຂາຍດີຢູ່ ເພາະວ່າເຂົາເຈົ້າທ່ຽວເຂົ້າໄປຮັບຄົນຜູ້ໂດຍສານ ຮັບຍາດຕິພີ່ນ້ອງຢູ່ໃນລົດໄຟນີ້ຫຼາຍ. ໂອ້ ລົດຄັນນີ້ຄວັນດຳ. ດິນຈີ່ບ້ານເກິນ ເຂົາເຈົ້າມາຂາຍຢູ່ນີ້ກໍມີ. ອັນນີ້ເປັນຖະໜົນ 450 ປີທຸກຄົນ. ນີ້ບັນຍາກາດການສັນຈອນຍາມເຊົ້າ. ເຂດນີ້ມີຮ້ານ ອັນນີ້ມັນຮ້ານຄົນຈີນບໍ່? ຮ້ານຄົນລາວເຮົາເນາະ. ຈີນກໍມີຢູ່ເຂດນີ້ ແຕ່ບໍ່ຫຼາຍເທື່ອ. ສ່ວນຫຼາຍເປັນຄົນລາວເຮົານີ້. ເຈົ້າແກ່ເຄື່ອງນີ້ໄປການກະເສດ ໄປໄຮ່ໄປນາ. ຍາມນີ້ແມ່ນແລ້ວເດ້ ຍາມນີ້ ຍາມເຮັດ ເລີ່ມຕົ້ນເຮັດໄຮ່ເຮັດນາລະ ເດືອນ 5 ເດືອນ 6. ໂອ້ ລົດເລີ່ມຫຼາຍລະ. ເຮົາຈະເຂົ້າໄປທາງອັນ ຖະໜົນໄກສອນຫັ້ນ ເອົາໄວ້ມື້ໜ້າຊະທຸກຄົນ. ເຮົາຊິໄປອັບເດດອັນນ່າ ເຂດເພິ່ນຂະຫຍາຍສອງຂ້າງທາງຫັ້ນແຫຼະເນາະ ວ່າບໍ່ໄດ້ປະມານໃດແລ້ວນະ. ກໍຄືຊິລົດຕິດບໍ່ໄປແລ້ວ ມັນລົດຫຼາຍ ລົດເລີ່ມຫຼາຍແລ້ວ. ເວົ້າຍັນແລ້ວບັດນີ້ທຸກຄົນ. ເຮົາຕ້ອງຫຼີກອອກໄປທາງນັ້ນ ເຮົາຈະໄປທາງເມືອງສີໂຄດເນາະ. ເຮົາລຸກທາງນັ້ນພຸ້ນມາແຫຼະ ຈະໄປທາງເຂດຊັງຈຽງພຸ້ນແຫຼະ. ຄັນເຂົ້າໄປນັ້ນລົດມັນຊິຕິດ ແລ້ວມັນລົດຫຼາຍເລີຍ. ລົດເລີ່ມອັນນັ້ນລະ ແຕ່ລະເທື່ອມາ 6 ໂມງກັບນີ້ລົດບໍ່ຫຼາຍ ແລ່ນວິ່ງໆໆໆເລີຍ. ແຕ່ວ່າອັນນີ້ມັນນັ້ນລະ ລົດຫຼາຍ ໃກ້ໂມງໄປວຽກໄປການເຂົາເຈົ້າລະ. ບາງຄົນກໍໄປແຕ່ປະມານນີ້ໄປເລີຍ ລົດຈຶ່ງບໍ່ຕິດ ເລີ່ມທະຍອຍອອກໄປລະ. ໃກ້ໆຮອດນັ້ນລະຈຶ່ງໄປ ໂອ້ ບໍ່ໄດ້ທຸກຄົນເອີຍ ລົດຕິດ ຈະຈອດເຜົານ້ຳມັນຖິ້ມຢູ່ບ່ອນລົດຕິດນີ້ຢູ່ນະ. ໄປຊື້ດົງໂດກ ອັນເຮົາຊິໄປນະທຸກຄົນ ຫຼືວ່າມັນຍັງຈະບໍ່ຫຼາຍວະ? ດຽວ ບໍ່ໄປແລ້ວ ເອົາໄວ້ມື້ໜ້າຈຶ່ງໄປຊະເນາະ. ມື້ນີ້ລັດໄປທາງນີ້ພີ້ຊະ ອອກໄປທາງເຂດຊານເມືອງ ໄປທາງນີ້ພີ້ ເຂົ້າໄປທາງນັ້ນລົດມັນຊິຕິດເດ້ ລົດມັນເລີ່ມຫຼາຍລະ ເລີ່ມໄປວຽກໄປການ. ມີສີ່ແຍກໄຟແດງ ດົງໂດກອັນນີ້. ບັນຍາກາດ ເບື້ອງລົດລ້ຽວຂວາໄປທາງນັ້ນພຸ້ນ ໄປສອດໃສ່ນັ້ນພຸ້ນແຫຼະ ໄປທາງເລກທີ ສອດໃສ່ເສັ້ນທາງເລກທີ 13 ໃຕ້ເນາະ ແຖວວົງວຽນດອນໜູນ. ຖ້າໄປຊື້ກໍສອດໃສ່ບ້ານກອກບ້ານເກິນເວີຍ. ໃກ້ຈະໄດ້ໄປແລ້ວ. ນຊ້າງຄູ່ທຸກຄົນ. ຊ້າງຄູ່ແລ້ວກະດົງໂດກເນາະ. ເບິ່ງການສັນຈອນຍາມເຊົ້າໃນມື້ນີ້ເນາະ. ໄປໂຮງຮ່ຳໂຮງຮຽນ ໄປລາໄປການ ເລີ່ມແລ້ວເດ້ໂມງນີ້. ຕອນແລງກໍຕິດເຂດນີ້ນະທຸກຄົນນະ. ກຳລັງສ້າງນີ້ ທາງນີ້ ກຳລັງສ້າງສາພັດທະນາແບບ ປີນີ້ຖືວ່າເຫັນຫຼາຍຈຸດຫຼາຍບ່ອນເລີຍ ໃນນະຄອນຫຼວງວຽງຈັນ. ຢູ່ຕ່າງແຂວງກໍໜ້າຈະມີເນາະ ແຕ່ວ່າເຮົາຍັງບໍ່ໄດ້ໄປທ່ຽວ. ດຽວເອົາໄວ້ແບບໃນໄລຍະຖັດໄປເນາະ ແຜນການຂອງເຮົາກໍຈະອອກທ່ອງທ່ຽວແບບທົ່ວລາວນີ້ແຫຼະທຸກຄົນ ຕັ້ງແຕ່ເໜືອຮອດໃຕ້ ຕັ້ງແຕ່ໃຕ້ຮອດເໜືອເນາະ. ແລ້ວຈຸດໝາຍຕໍ່ໄປກໍຄືປະເທດໄທ ຫວຽດນາມ ໄປຫຍັງປະມານນີ້ແຫຼະ. ການເດີນສາຍ ການຖ່າຍຄລິບຂອງເຮົາປະມານນັ້ນເນາະ ກະຕວງໄວ້ປະມານນັ້ນ. ເຂດດົງໂດກ ເຂດມະຫາໄລແຫ່ງຊາດ ເຂດນີ້ນະ. ເລີ່ມໄປລາໄປການ ລົດກໍເລີ່ມຫຼາຍ. ໄຟແດງທາງໜ້າ ໄຟຂຽວທັນບໍ່ທຸກຄົນ? ທັນຢູ່ ທັນຢູ່. ແຖວນີ້ເພິ່ນ ດິນຈີ່ເພິ່ນເກີນມາຂາຍຫຼາຍຢູ່ແຖວນີ້. ປ່າກ້ວຍຫຼາຍເວີຍແຖວນັ້ນ ເຮືອນເຂົາເຈົ້າ. ຍາມເຊົ້າທີ່ວຽງຈັນ. ຜູ້ຄົນໄປລາໄປການເນາະ ໄປວຽກໄປງານ. ເອົາເຂົ້ານີ້ເລີຍທຸກຄົນ. ໄຟນີ້ຫຼາຍຢູ່ ແຕ່ເພິ່ນບໍ່ໄຕ້ທຸກຄົນ ກາງຄືນວ່າ ໄຕ້ເປັນບາງຈຸດ ຫ້າມເສົາໄຕ້ບໍ. ໂອ້ ຖ້າຄົນມາຢູ່ຫຼາຍ ຢູ່ເຕັມພຸ້ນລະເນາະ ໜ້າຈະມີການໄຕ້ໝົດນີ້ ຮຸ່ງຄັກຢູ່. ຕອນນີ້ຍັງບໍ່ມີຄົນມາຫຼາຍ ຍັງບໍ່ມີຄົນມາຢູ່ຫຼາຍຫັ້ນນະ. ຕອນນີ້ 7 ໂມງປາຍ 6 ນາທີ. ເຂົ້າໄປນັ້ນ ເຂົ້າໄປຫ້ວຍຫົງພຸ້ນແຫຼະ. ຖ້າໄປທາງນີ້ໄປຫ້ວຍຫົງ ສອດໃສ່ເສັ້ນທາງເລກ 13 ເຂດຫົວໂມງແມ່ເລັກ ຫຼັງໃໝ່ຮະ ຕຶກໃໝ່ຮະ. ຂຽວລະ ຂຽວລະ. ແຖວນີ້ເຂົາເຈົ້າເລີ່ມເຮັດນາແລ້ວເດ້ທຸກຄົນ ຢູ່ເຂດທາງໜ້າເຮົາໄປທາງນັ້ນ ແຕ່ເຂົາເຈົ້າຫວ່ານເອົາ ມື້ແລງມັນມາເລາະເບິ່ງທຸກຄົນ ບໍ່ແມ່ນມື້ແລງກະ ໜ້າຈະແມ່ນມື້ອື່ນ ມື້ອື່ນນີ້ແຫຼະ ເຂົາຈະມາເລາະເບິ່ງທົ່ງນາເຂດທາງໜ້າ ເຂົາເຈົ້າຫວ່ານເຂົ້າຫວ່ານຫຍັງແລ້ວເດ້. ໃນແຖວນີ້ເຂົາເຈົ້າຫວ່ານລະ ແຖວນີ້ເຂົາບໍ່ໄດ້ດຳເນາະ ຫວ່ານເອົາ. ດຽວມື້ໜ້າ ມື້ໃດມັນຈະມາເລາະເບິ່ງເນາະ ລົງໄປຍ່າງເລາະທົ່ງນາເລີຍນະທຸກຄົນ ເບິ່ງເຂົ້າເບິ່ງຫຍັງເນາະ ບັນຍາກາດມັນດີ. ມື້ນີ້ຜ່ານໆໄປກ່ອນ ມື້ໜ້າຊິເຂົ້າໄປອັບເດດເບິ່ງໃກ້ໆ ເລາະເບິ່ງບັນຍາກາດ ເລາະທົ່ງໄຮ່ທົ່ງນາ. ລົດທ່ຽວຫຼາຍຂຶ້ນ ຫຼາຍຂຶ້ນໃນຖະໜົນສາຍນີ້. ຫ້າງຮ້ານບໍລິສັດຢູ່ສອງຂ້າງທາງກໍເລີ່ມຂຶ້ນ. ເສັ້ນທາງເສດຖະກິດສາຍໃໝ່ໃນວຽງຈັນ, ເຂດພັດທະນາໃໝ່, ເຂດຊານເມືອງໃນວຽງຈັນ. ເປັນຕົ້ນແມ່ນເຂດທາງໜ້າເຮົາ ບ່ອນທີ່ເຮົາຈະໄປຜ່ານນີ້ ລອງເບິ່ງເຂດເສດຖະກິດຈີນມາຢູ່ແທ້ໆເລີຍ. ເປັນຮ້ານຄົນຈີນເບິດເລີຍຢູ່ແຖວນັ້ນ. ກິດຈະການຂອງຄົນຈີນ. ຫຼາຍຄົນ ຫຼາຍເຖົ້າແກ່ບໍລິສັດຂອງຈີນມາເຮັດ. ນີ້ແຖວນີ້ທົ່ງນາສອງຂ້າງນີ້ ຫວ່ານເຂົ້ານ້ຳໝົດລະ. ດຽວມື້ໜ້າລົງໄປເລາະ ມາເລາະເບິ່ງໃຫ້ທຸກຄົນໄດ້ເບິ່ງໄດ້ຊົມ. ນີ້ເຮົາລ້ຽວນີ້ເດີ ລົດບັນທຸກສິນຄ້າຈີນນີ້ມາຈອດແຖວນີ້. ວົງວຽນໂຕນີ້ໃຫຍ່ຢູ່ ບັນທຸກລົດໄດ້ຫຼາຍ. ຕອນເຮັດທຳອິດນັ້ນລົດມາຕຳຫຼາຍຢູ່ ເພາະວ່າຍັງບໍ່ເຄີຍທີ່ວ່າ ຕອນນັ້ນທາງດີເດ້ ທາງດີແລ້ວແລ່ນຊື່ເນາະ ເຮັດທາງດີແລ້ວແຮ່ງແລ່ນໄວເດ້ ຄົນບາງຄົນບໍ່ລໍບໍ່ຫຍັງຫັ້ນນະ ຄັນແລ່ນໄວແລ້ວລໍໃຄເດ້ເນາະ. ຖະໜົນສາຍນີ້ແຫຼະ ທາງໜ້າເຮົານີ້ໄປເລີຍທຸກຄົນເດີ ເຂດເສດຖະກິດຄົນຈີນນະ ມາຢູ່ສອງຂ້າງນີ້ເຕັມ ຫ້າງຮ້ານບໍລິສັດ ຫຍັງຕ່າງໆເຕັມ. ຈົ້າເບິດຫຼາຍເຕີບແລ້ວເນາະ. ບັນຍາກາດນີ້ ອັນນີ້ແມ່ນໄປເບິດລະ ຢູ່ສອງຂ້າງນີ້ ຂອງຄົນຈີນເບິດລະ. ເພິ່ນມາເຮັດມາສ້າງຢູ່ນີ້ ລົງທຶນ ເພິ່ນເອົາເງິນມາເຮັດມາສ້າງ ມາລົງທຶນຕິເນາະທຸກຄົນເນາະ ມາພັດທະນາບ້ານເຮົາ. ຄົນລາວກໍມີວຽກເຮັດງານທຳ. ເຂົາເຈົ້າແບ່ງລະອຽດດີ ໂຄງການຢູ່ເຂດນີ້ ເປັນລັອກ ເປັນໂຊນ ເປັນຈຸດໄປ. ບ່ອນຊື້ເຄື່ອງ ບ່ອນຈອດລົດຊື້ເຄື່ອງກໍຢູ່ທາງໃນເລີຍເດ້ທຸກຄົນ ບໍ່ໄດ້ວ່າຊິມາອອກມາເກະກະອັນທາງຍ່າງເດ້ ບໍ່ເກະກະທາງລົດທ່ຽວເດ້ ຢູ່ໃນພຸ້ນໝົດເລີຍ. ຖ້າຈະເຂົ້າໄປຊື້ເຄື່ອງຊື້ຂອງຮ້ານໃດກໍເຂົ້າໄປເລີຍ ເຂົ້າໄປໃນໜ້າຮ້ານເຂົາເຈົ້າເລີຍນະ ເພາະວ່າເຂົາເຈົ້າຈົ່ງໄວ້ແບບອັນນັ້ນເລີຍ. ຈົ່ງເປັນດິນວ່າງໄວ້ ມາຖົມດິນຖົມດອນ. ທາງໜ້າໂຮງແຮມສູງໆ. ຕຶກໂຕນີ້ຕິດປ້າຍເຊົ່າໃຫ້ຄົນອື່ນເຊົ່າເດ້ທຸກຄົນ ຕຶກໂຕນີ້ນະ ທີ່ມັນໄປບໍ່ໄຫວບໍ່ລອດນະ ຕິດປ້າຍໃຫຍ່ໆ ເບິ່ງໆ ໃຫ້ຄົນເຊົ່າຄົນຫຍັງລະ ປ້າຍໂຕສີເຫຼືອງໆ ໃຫ້ເຊົ່າ. ລົດໄປທາງນັ້ນຫຼາຍເນາະ ເຂົ້າເມືອງເລີຍ ໄປທາງໜ້າຫ້ອງການ. ນີ້ເຂດດົງນາໂຊກແລ້ວທຸກຄົນເອີຍ ຍາມເຊົ້າຢູ່ເຂດນີ້ປະມານນີ້ແຫຼະ ມື້ນີ້ ອັບເດດເລື້ອຍໆ ໃຫ້ບັນດາທ່ານໄດ້ຊົມ. ວັນທີ 11 12 12 ຂອງມື້ນີ້ນະ ຫຼືວ່າ 13 ລະ 13 ປະມານນີ້ບໍ ບໍ່ຈື່ຄັກເລີຍ. ທາງໜ້ານີ້ເຂດເມືອງຈີນແລ້ວ ໄຊນາທາວ ໃນວຽງຈັນລະ ເຂດຄົນຈີນຄ້າຂາຍລົງທຶນຢູ່ເນາະ ເຂດນີ້ນະ. ຍາມເຊົ້າບ້ານເຮົາກ່ຽວ ໂອ້ ຄອມພໍດີໄຟຂຽວ ໄປທັນບໍ່ເນາະ? ອັນນີ້ຂອງແຮມ. ກ່ອນເນາະ. ໜ້າຍັງບໍ່ລ້າງຊ້ຳເດ້ ໄປສົ່ງແຂກເນາະ. ອັບເດດເລື້ອຍໆເນາະ ຖ້າທ່ານໃດຍັງບໍ່ທັນຕິດຕາມ ເຮົາສາມາດຕິດຕາມໄວ້ໄດ້ເດີ. ເອົາ ຄລິບນີ້ປະມານນີ້ທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່ໃນຄລິບວິດີໂອຖັດໄປ. ມື້ແລງເຮົາຈະໄປຂີ່ລົດຖີບ ຖ່າຍທຳອັບເດດໃສ່ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ຢ່າລືມກົດຕິດຕາມໄວ້ເນາະ. ພົບກັນໃໝ່ທຸກຄົນ. ສະບາຍດີ.